ຂອງເກັ່ງເລີຍເດ້. ຄັນວ່າສົນໃຈກະຄອມເມັນມາເນາະ ໃຕ້ຄລິບເນາະ. ງາມ ງາມຢູ່ທຸກຄົນ ຕໍ່ໄດ້ຢູ່ຫຼັງບ້ານເນາະ. ມື້ນັ້ນ ສະບາຍດີເອັຟຊີໝົດທຸກໆຄົນເນາະ. ມື້ນີ້ເຮົາຊິພາໄປເບິ່ງນົກໂຕເຮົາຕໍ່ໄດ້ມື້ນັ້ນເນາະ ເພາະວ່າຊິແບ່ງອອກທຸກຄົນ. ມີໃຜສົນໃຈບໍ່? ໃຜສົນໃຈກະຄອມເມັນເຂົ້າມາເນາະ ຕິດຕໍ່ເຂົ້າມາໄດ້ເດີທຸກຄົນ. ໄປເບິ່ງນຳກັນເນາະ. ຊວນເບິ່ງນຳກັນ ຍັງໂຕໜຶ່ງ. ໂອ້ ແດດຮ້ອນແທ້. ໃຜສົນໃຈກະຕິດຕໍ່ມາໄດ້ເນາະ ເພາະວ່າຍັງໂຕໜຶ່ງນົກນະ. ໂອ້ ມາທາງນີ້ເຂົາເປີດເພງຊ້ຳ. ຍັງໂຕໜຶ່ງເດີທຸກຄົນ. ຮອດລະ ຮ້ອງຢູ່ປິດປິວປິດປິວຢູ່ ຢູ່ຄອກຫັ້ນ. ເປັນໃຜສົນໃຈກະຕິດຕໍ່ມາໄດ້ເນາະ. ມາ ຊິພາມາເບິ່ງເດີທຸກຄົນ. ໂອ້ ອາກາດຮ້ອນໃນມື້ນີ້ນະ ຮ້ອນຂະໜາດ. ໃຜຢາກໄດ້ກະຕິດຕໍ່ມາເນາະ ໃຜສົນໃຈເນາະ. ນົກກະ ເດ້ທຸກຄົນ ຮ້ອງດີໄດ໋ ຮ້ອງເກັ່ງໄດ໋ໂຕນີ້ນະ. ຮ້ອງເກັ່ງເລີຍໄດ໋. ຄັນວ່າສົນໃຈກະຄອມເມັນມາເນາະ ໃຕ້ຄລິບເນາະທຸກຄົນ. ເຫັນຫຼາຍຄົນຢູ່ສົນໃຈນົກເຮົານະ. ຫາກະຕໍ່ໄດ້ໃໝ່ໂຕນີ້ ໄດ້ສອງມື້ນີ້ ໄດ້ສອງສາມມື້ນີ້ແຫຼະ. ຫາກະໄດ້ສອງສາມມື້ເນາະ. ໂຕນ້ອຍ ໂຕລຽວ ໂຕຍາວຢູ່ໂຕນີ້ນະ ສະໄຕນົກໂຕແມ່ນະ. ຄັນໃຜຢາກໄດ້ກະເບິ່ງຊົງມັນແຫຼະ. ຫອນກະຢາກກ້ອງໄປໜ້າໜ້ອຍໜຶ່ງເນາະ ຫອນຕັ້ງ ແຕ່ວ່າຫອນສັ້ນ. ງາມ ງາມຢູ່ທຸກຄົນ ຕໍ່ໄດ້ຢູ່ຫຼັງບ້ານເນາະ. ມື້ນັ້ນມັນມາສາມໂຕ ມື້ນັ້ນນະ ສອງໂຕມາວິແວກວິແວກວິແວກ ຄືຊິໂຕນບໍ່ໂຕນ. ໂຕນີ້ເຝົ້າເປັນປະມານ 30 ນາທີແຫຼະ ມັນເຝົ້ານົກຕໍ່ເຮົາ ແລ້ວມັນຈຶ່ງໂຕນລົງ ຈຶ່ງໄດ້ມັນເນາະ. ເລີ່ມມີນົກມາລ້ຽງແລ້ວຊ່ວງນີ້ ທີມງານກໍວ່າຊວນວ່າຊິໄປຕໍ່ລູກໃບ ກໍບໍ່ເຫັນມາ. ຕ້ອງໄປເລາະເບິ່ງລູກໃບ ບາງເທື່ອມີແລ້ວທຸກຄົນ ຊ່ວງນີ້ນະ ນົກລູກໃບນະ. ມັນດົນເລີຍເດ້ ປະມານເດືອນນີ້ ເຮົາເລີ່ມໄປຕໍ່ເອົາລູກໃບ ກໍເດືອນ 5 ເຂົ້າເດືອນ 6 ນີ້ ຍາມໝາກໄມ້ຊິສຸກເນາະ. ເບິ່ງຫົວອາຫານມັນກໍເດ້ ເປັນຫົວອາຫານໄກ່ເນາະ ເປັນຫົວອາຫານໄກ່. ອ່າງນ້ຳມັນກໍອ່າງບັກໃຫຍ່ຢູ່ລຸ່ມພຸ້ນ ອ່າງນ້ຳແຫຼະນະ. ວ່ານົກນີ້ງາມດີໂຕນີ້. ຄັນໃຜສົນໃຈເຮົາກໍຊິແບ່ງອອກເນາະ. ມີໃຜສົນໃຈກໍຄອມເມັນເຂົ້າມາເນາະ ໃຕ້ຄລິບໄດ້ເດີທຸກຄົນ. ກະຊິແບ່ງຄືເກົ່າຫັ້ນແຫຼະ. ບາງຄົນກໍສັ່ງນຳ ບັດຮອດມື້ໄປສົ່ງເພິ່ນບໍ່ເອົາ ຕິນີ້ຕິນັ້ນ. ແບບບາງຄົນຫັ້ນເນາະ ຕິ ທຳອິດວ່າສັ່ງນຳ ຜູ້ໜຶ່ງຕິ ບໍ່ມີເງິນແນວນີ້ແນວນັ້ນ ຕົວະເຮົານະ. ເຮົາອອກໄປສົ່ງໄປຝາກກະເສຍເວລາເຮົາເນາະ. ບໍ່ແມ່ນວ່ານັ້ນ ບໍ່ແມ່ນມັນຢູ່ໄກເດ້ ບ່ອນໄປຝາກນົກນະ ມັນໄກຈາກບ່ອນເຮົາໄປກະເນາະ. ຂາວຢູ່ກົງໃຫຍ່ ມັນບິນສະບາຍທຸກຄົນ ນີ້ ບິນສະບາຍມັນ ມັນຈຶ່ງບໍ່ເຫງົາເນາະ. ມື້ນີ້ບໍ່ໄດ້ອອກຕໍ່ນົກ ມື້ນີ້ນະ ບໍ່ໄດ້ໄປເກາະຢູ່ຫຼັງບ້ານມື້ນີ້ ອາກາດມັນຄືຊິຝົນ ເຮົາເລີຍບໍ່ໄດ້ໄປເກາະ. ຍັງໂຕດຽວນີ້ເດີ ໃຜໄວຜູ້ນັ້ນໄດ້ເນາະ. ທັງ FC ຝັ່ງລາວຝັ່ງໄທເນາະ ຖ້າສົນໃຈເນາະ. ໂອ້ ລົມມາເຢັນຂະໜາດ ຝົນຊິຕົກລະ ຝົນຊິຕົກລະທຸກຄົນ. ລົມມາບັກເຢັນໆ ພັດມາ. ຟ້າຮ້ອງເລີຍ ຟ້າຮ້ອງເລີຍທຸກຄົນ ຫຶ່ມໆເລີຍ. ຝົນຊິຕົກເລີຍ ມື້ແລງມາແລ້ວຝົນຕົກ ເຮົາຈຶ່ງບໍ່ໄດ້ໄປຕໍ່ນົກເນາະ. ອາກາດບໍ່ດີຊ່ວງນີ້ ຖ້າເບິ່ງເດືອນ 6 ເນາະ ຊ່ວງລູກໃບໃຫຍ່ ລອງໄປເລາະເບິ່ງ ບາງເທື່ອຍັງໄດ້ມາລ້ຽງຈັກສາມສີ່ໂຕບໍ. ເພື່ອຍັງໄດ້ມາລ້ຽງເບິ່ງ. ຕອນນັ້ນເຮົາຂັງໃສ່ກົງນີ້ເນາະ ກົງນີ້ກໍຍັງບໍ່ມີນົກມາຂັງ. ກົງນີ້ກໍວ່າງເປົ່າ ກົງໜຶ່ງກໍຢູ່ໃນພຸ້ນທຸກຄົນ ກົງໃຫຍ່ຢູ່ໃນພຸ້ນ ຢູ່ໃນພຸ້ນແຫຼະ. ຄອກດົກກະ ທາງເທິງກະສັງກະສີ ຕອນມີໄກ່ມາໄຂ່ຊີ້ເນາະ. ໂອ້ ຢູ່ນີ້ເປັນຮູປ່ອງ ວ່າໄດ້ອອກໄດ້ຢູ່ໄດ໋ນີ້. ອອກໄດ້ຢູ່ໄດ໋ ເຮັດດີໆກ່ອນ ແລ້ວຜະລິດອອກແຖວນີ້ພັດເວນຢູ່ແຫຼະ ນົກ ຍັງນົກມີໜ້ອຍເນາະ ນົກຍັງມີໜ້ອຍຢູ່. ມາຮອດນີ້ກະ ເຮົາກະຊິຈົບຄລິບພຽງເທົ່ານີ້ເນາະທຸກຄົນເນາະ. ຝາກ FC ທຸກຄົນນັ້ນແຫຼະ ໃຜຢາກໄດ້ນົກເນາະ ກະຄອມເມັນເຂົ້າມາໄດ້ເນາະ ຫຼືຕິດຕໍ່ທາງເຟສບຸກເຮົາກະໄດ້ເນາະ. ກະມີຫຼາຍຄົນຢູ່ຕິດຕໍ່ມາທາງເຟສບຸກເຮົານະ. ອາບນ້ຳມາບໍ ເອີກປຽກໆຢູ່ໂຕນີ້. ເອົ້າ ເຈີກັນຄລິບໜ້າເນາະທຸກຄົນ. ຄລິບນີ້ກະຊິຂໍຈົບພຽງເທົ່ານີ້ເນາະ. ຝົນຊິຕົກແລ້ວ. ເອົ້າ ຄືວ່າແຫຼະ ຢາກໄດ້ກະຄອມເມັນເຂົ້າມາເນາະ ຈຶ່ງຊິຕອບເມັນໃຫ້ທຸກຄົນ. ໃຫ້ເບິ່ງອາກາດ ທ້ອງຟ້າຄຶ້ມຢູ່. ໂອເຄເນາະທຸກຄົນ.